ໃໝ່ເດີ. ໂອ້ ສູດໃໝ່ເດ້. ສູດໃໝ່. ຕຳກ່ອນຈັ່ງຕົ້ມ. ຕຳກ່ອນເນາະ ຕຳກ່ອນຈັ່ງຕົ້ມແມ່ນບໍ່? ຕຳກ່ອນຈັ່ງຕົ້ມ. ຕຳກ່ອນຈັ່ງຕົ້ມ ແລ້ວກະຕຳເຂົ້າເບືອແລ້ວເອົາລົງເລີຍ. ໂດຍ ລົງເລີຍ. ບໍ່ໄດ້ຊື້ດອກ ຊື້ແລ້ວ. ໂອ້ ສູດໃໝ່ເນາະ. ສູດໃໝ່. ຖ້າຕົ້ມແລ້ວມັນຕຳບໍ່ແຫຼກເນາະ. ສູດໃໝ່ເດ້ພີ່ນ້ອງເອີຍ. ເຂົາຊິເຮັດໝອກໜໍ່ໄມ້ ແຕ່ວ່າຕ້ອງຕຳຊະກ່ອນນີ້ເດ້ເນາະ ຕຳໃຫ້ມັນແຫຼກແບບນີ້ ແລ້ວກະ ຕົ້ມ ເວລາຈາກຕຳແລ້ວມັນປຸດ. ມັນປຸດໄປປຸດມາພີ່ນ້ອງ. ໂອ້ຍ. ຊິມໃນປາກໃນຄໍມັນ ໃສ່ຫົວມັນລະກວ່າເຮົາວ່າ ແນວນັບຖືກໍຍັງນັບຖືວ່າເຮົາວ່າ ຕາຍໂຕກໍຕາຍກ່ອນແຫຼະແມ່. ນີ້ກໍເມືອເດ້ ເອົາເມຍລາວໄປເຮັດເຮືອນ ຫາເງິນເຮັດເຮືອນເຮັດເມຍ. ບິກເອົາຂອງໂຕ ໂຕຫຼາຍປານໃດແຫຼະ. ສາມຂັ້ນແລ້ວພ້ອມກັນນີ້ ໃຫ້ເຂົາໄປກ່ອນ ເຂົາໄປສວຍໆເອົາ. ຈັກຊິໝົດຢູ່ແຈໃດລະມື້ນີ້ ຈັກຊິໝົດ ຈັກຊິໝົດຢູ່ແຈໃດ ຊິໄປໃຫ້ເຂົາຕິດໜີ້ຢູ່ພຸ້ນແຫຼະ. ແຖວໃດກໍແຖວໃດເນາະ ມັນຈອດໃສ່ 5,000 ແລ້ວແຕ່ ຈົກອອກນີ້ນະ. ຈົກ ຈົກໃບແສນ. ຢ່າມາຈົກເດີໃບແສນ. ແມ່ຄ້າຂາຍເລກງາມເດ້ພີ່ນ້ອງເອີຍ. ເຂີນເດ້ ຜົວຍັງບໍ່ທັນມີ. ຜົວຍັງທຸກບໍ່? ຜົວຍັງທຸກຍັງຍາກຢູ່ ບໍ່ຕິເລີຍເນາະ ຫາເງິນຊ່ວຍຜົວ. ຍັງທຸກຢູ່ເດ້ຈ້ະ. ຜົວກໍເປັນຜູ້ຖ່າຍ ເມຍເປັນຜູ້ຂາຍເລກ.